ຂໍໂອກາດຄູບາອາຈານ ພັດຕາຫານທີ່ເຮົາທ່ານທັງຫຼາຍຈະໄດ້ສັນນີ້ ເປັນເຈົ້າພາບໂດຍພະອາຈານເພັດພູທອນ ແກ້ວວິຈິດ ເຊິ່ງເພິ່ນໄດ້ທຳບຸນເນື່ອງໃນວັນຄ້າຍວັນເກີດຂອງເພິ່ນ ເພື່ອໃຫ້ເປັນສິລິມົງຄຸນ ກໍຈຶ່ງໄດ້ສະຫຼະຊັບ ສະຫຼະປັດໄຈ ຊື້ພັດຕາຫານ ເປັນເຈົ້າພາບພັດຕາຫານເນາະ ຖວາຍຄູບາອາຈານທີ່ໄດ້ສູດສາທະຍາຍພະໄຕປິດົກ ໄດ້ສະແຫວງບຸນ. ໃນສຸມມະນະສູດ ນາງສຸມມະນະເທວີ ລາຊະທິດາຂອງພະເຈົ້າປະເສນທິໂກສົນ ເຄີຍທູນຖາມພະສຳມາສຳພຸດທະເຈົ້າຢູ່ທີ່ວັດພະເຊຕະວັນວ່າ ສາວົກສອງຄົນ ຜູ້ໜຶ່ງມີສັດທາ ມີສິນ ມີຈາຄະ ມີປັນຍາ, ອີກຜູ້ໜຶ່ງມີສັດທາ ມີສິນ ບໍ່ມີຈາຄະ ແຕ່ມີປັນຍາ, ສອງຄົນນີ້ຈະແຕກຕ່າງກັນຈັ່ງໃດ? ພະສຳມາສຳພຸດທະເຈົ້າຕັດວ່າ ບຸກຄົນຜູ້ມີຈາຄະ ທີ່ມີການເສຍສະຫຼະແບ່ງປັນ ທຳບຸນແຈກຈ່າຍທານ ເວລາໄປເກີດເທິງສະຫວັນນີ້ຈະເໜືອກວ່າບຸກຄົນທີ່ບໍ່ໄດ້ມີຈາຄະ ດ້ວຍຖານະຫ້າປະການ, ຈະເໜືອກວ່າດ້ວຍອາຍຸ, ດ້ວຍວັນນະ, ດ້ວຍສຸກ, ດ້ວຍຍົດ ແລະ ອະທິປະໄຕອັນເປັນທິບ. ຖ້າວ່າເຂົາທັງສອງເຫຼົ່ານັ້ນລະ